ສະບາຍດີ, ຂ້າພະເຈົ້າຊື່ ດຣ. ອິນລິສາ ບາດແສງຄຳ. ປັດຈຸບັນທຳອາຊີບເປັນທີ່ປຶກສາອິດສະຫຼະ, ເປັນນາຍແປ ແລະ ກະທຳເປັນອາຈານສອນທີ່ວິທະຍາໄລລາວອາເມລິກາ. ຂ້າພະເຈົ້າເກີດໃນຮ່າງກາຍຜູ້ຊາຍ, ແຕ່ວ່າຂ້າພະເຈົ້າມີຄວາມເປັນເພດຍິງ, ເຊິ່ງຂ້າພະເຈົ້າໄດ້ຕັດສິນໃຈປ່ຽນແປງຕົວເອງ ເມື່ອຕອນທີ່ຂ້າພະເຈົ້າໄປສຶກສາປະລິນຍາເອກທີ່ປະເທດປອກຕຸຍການ ແລະ ໃນມື້ນີ້ຂ້າພະເຈົ້າກໍໄດ້ມີໂອກາດໄດ້ມາແລກປ່ຽນປະສົບການກ່ຽວກັບສິ່ງຕ່າງໆທີ່ມັນເກີດຂຶ້ນກັບຊີວິດຂອງຂ້າພະເຈົ້າ. ແລະ ກ່ອນອື່ນໝົດ ຂ້າພະເຈົ້າຂໍຂອບອົກຂອບໃຈມາຍັງ Proud to be Us ທີ່ໃຫ້ກຽດໃຫ້ຂ້າພະເຈົ້າໄດ້ມາມີສ່ວນຮ່ວມໃນການທີ່ຈະແບ່ງປັນປະສົບການຂອງຂ້າພະເຈົ້າໃນງານສຳຄັນຂອງມື້ນີ້ ແລະ ສິ່ງທີ່ຂ້າພະເຈົ້າຈະນຳມາແບ່ງປັນໃນມື້ນີ້ຫັ້ນ ແມ່ນສິ່ງທີ່ຂ້າພະເຈົ້າຄິດວ່າຄວນຈະໄດ້ເອົາໃຈໃສ່ ແລະ ຄຳນຶງເຖິງ, ເພາະວ່າໃນຄວາມຄິດສ່ວນຕົວຂອງຂ້າພະເຈົ້າແລ້ວ ແລະ ຂ້າພະເຈົ້າຄິດວ່າມັນເປັນສິ່ງທີ່ສຳຄັນ ແລະ ຈຳເປັນຕໍ່ກັບການພັດທະນາເສດຖະກິດ ແລະ ສັງຄົມ ແລະ ເຮັດແນວໃດທີ່ຈະເຮັດໃຫ້ປະເທດຊາດ ຫຼື ປະເທດລາວຂອງເຮົານີ້ເນາະ ເອີ້ນວ່າມີຄວາມສາມັກຄີປອງດອງ. ແລະ ສິ່ງທີ່ຂ້າພະເຈົ້າຈະນຳມາແບ່ງປັນໃນມື້ນີ້ແມ່ນໄດ້ມາຈາກປະສົບການຂອງຂ້າພະເຈົ້າເອງ ແລະ ຂ້າພະເຈົ້າຄິດວ່າມັນເປັນສິ່ງທີ່ສຳຄັນທີ່ສຸດ. ແລະ ອັນທີໜຶ່ງຫັ້ນທີ່ຂ້າພະເຈົ້າຢາກກະເວົ້າແມ່ນເລື່ອງການສຶກສາ. ໃຫ້ເຂົ້າໃຈວ່າສິ່ງທີ່ຂ້າພະເຈົ້າແບ່ງປັນນີ້ແມ່ນເວົ້າໃນລັກສະນະ ຫຼືວ່າເວົ້າໃນນາມຂອງຂ້າພະເຈົ້າເອງທີ່ເປັນສາວປະເພດສອງ ແລະ ປະສົບພົບພໍ້ໃນຊີວິດຕັ້ງແຕ່ນ້ອຍເທົ່າໃຫຍ່ເນາະ ແລະ ມີຢູ່ສາມຈຸດປະສົງທີ່ຂ້າພະເຈົ້າຢາກມາແບ່ງປັນ ຫຼືວ່າສາມຫົວຂໍ້ຫຼັກໆທີ່ຂ້າພະເຈົ້າຢາກແບ່ງປັນ. ອັນທີໜຶ່ງແມ່ນການສຶກສາ, ເຊິ່ງວ່າເປັນຫຍັງຈຶ່ງວ່າການສຶກສານີ້ມັນສຳຄັນຕໍ່ກັບພວກກັບສາວປະເພດສອງ? ເພາະວ່າບັນດາທ່ານອາດຈະຮູ້ຈັກວ່າສາວປະເພດສອງສ່ວນຫຼາຍໃນສັງຄົມລາວເຮົານີ້ແມ່ນຈະມີການສຶກສາບໍ່ສູງປານໃດ ຫຼືວ່າບາງຄົນກໍບໍ່ມີການສຶກສາເລີຍ ຍ້ອນປັດໄຈຫຼາຍໆຢ່າງ ແລະ ກໍບໍ່ສະເພາະແຕ່ວ່າສາວປະເພດສອງ ຫຼືວ່າຄົນທົ່ວໆໄປ ກ່ຽວກັບບັນຫາການສຶກສານີ້ກໍມີຢູ່ແລ້ວ, ແຕ່ວ່າຂ້າພະເຈົ້າຢາກເວົ້າເນັ້ນໜັກກ່ຽວກັບສາວປະເພດສອງ ກໍຄືວ່າ ເພາະວ່າເປັນຫຍັງຈຶ່ງວ່າຈັ່ງຊັ້ນເນາະ? ຂ້າພະເຈົ້າຂໍແບ່ງປັນບົດຮຽນ ຫຼືວ່າປະສົບການຂອງຂ້າພະເຈົ້າຢ່າງນ້ອຍຊະເນາະ. ເພາະວ່າເວລາໄປໂຮງຮຽນຫັ້ນນະເນາະ ເຮົາກະຖືກໝູ່ຄູ່ເວົ້າຂວັນ, ຖືກໝູ່ຄູ່ເຮັດໃສ່ສາລະພັດອັນຫຼາຍແນວຫຼາຍຢ່າງ. ເວລາເກີດມີບັນຫາແບບນັ້ນ ເຮົາມາຫາຄູອາຈານ ແມ່ຄູເນາະ, ຄັນຢ່າງໜ້ອຍຊັ້ນປະຖົມເອີ້ນວ່າແມ່ຄູ, ເພິ່ນກໍວ່າຍ້ອນເຮົາຕ່າງ, ຍ້ອນເຮົາແຕກຕ່າງ. ກັບມາເຮືອນຫາພໍ່ຫາແມ່, ພໍ່ແມ່ກໍເວົ້າວ່າຍ້ອນວ່າລູກຕ່າງ ຈັ່ງຊັ້ນຈັ່ງຊີ້. ແລະ ສິ່ງເຫຼົ່ານີ້ ຂ້າພະເຈົ້າຄິດວ່າມັນເປັນສິ່ງທີ່ກະທົບກະເທືອນຈິດໃຈ ແລະ ຈະເຮັດໃຫ້ເດັກແຕ່ລະຄົນ ຫຼືວ່າເດັກທີ່ມີພຶດຕິກຳທີ່ວ່າຄວາມເປັນເພດຂອງເຂົາແຕກຕ່າງຈາກເພດຂອງເຂົາຫັ້ນ ເຮັດໃຫ້ເຂົາເຈົ້າຫັ້ນບໍ່ມີຄວາມທີ່ວ່າຢາກຈະໄປໂຮງຮຽນ. ເຊິ່ງຂ້າພະເຈົ້າກໍເຄີຍຄິດແນວນັ້ນ, ເຊິ່ງຂ້າພະເຈົ້າກໍເຄີຍພົບພໍ້ແນວນັ້ນ, ແຕ່ວ່າກໍຕ້ອງໄດ້ບັງຄັບຈິດໃຈຕົວເອງໄປເນາະ ແລະ ຫຼາຍໆຄົນຮຽນໄປບໍ່ຮອດໃສ ກໍຕ້ອງໄດ້ຕັດສິນໃຈອອກ ຍ້ອນບັນຫາທີ່ວ່າຖືກເວົ້າໃສ່ ຖືກຫົວຂວັນສາລະພັດສາລະເພ. ແລະ ສິ່ງເຫຼົ່ານີ້ ຂ້າພະເຈົ້າຄິດວ່າ ການທີ່ວ່າຄົນທີ່ເປັນສາວປະເພດສອງ ຫຼືວ່າໃຜທີ່ເປັນສາວປະເພດສອງ ການທີ່ເຂົາເປັນໂຕຂອງໂຕເຂົາແບບນັ້ນນະ ຄູອາຈານເນາະ ຜູ້ທີ່ໃຫ້ການສຶກສາ ຫຼືວ່າຜູ້ໃຫຍ່ ຫຼືພໍ່ແມ່ ຫຼືຊຸມຊົນນະ ຄວນຈະເຂົ້າໃຈວ່າ ສິ່ງທີ່ເຂົາເປັນຫັ້ນ ມັນແມ່ນທຳມະຊາດຂອງເຂົາ, ມັນບໍ່ແມ່ນວ່າສິ່ງທີ່ເອີ້ນວ່າເປັນສິ່ງທີ່ຕະຫຼົກ ທີ່ຈະຕ້ອງເອົາມາຫົວຂວັນ ຫຼືວ່າທີ່ຕ້ອງເອົາມາລໍ້ຫຼິ້ນ ຫຼືຫຍັງຕ່າງໆກໍວ່າໄປເນາະ. ຖ້າຫາກວ່າທຸກຄົນຫາກເຂົ້າໃຈ, ພາກສ່ວນກ່ຽວຂ້ອງຫາກເຂົ້າໃຈ ແລະ ໃຫ້ຄວາມຊ່ວຍເຫຼືອເນາະ, ເພາະວ່າການທີ່ຂ້າພະເຈົ້າເວົ້າຊ່ວຍເຫຼືອນີ້ ບໍ່ໄດ້ໝາຍຄວາມວ່າຊ່ວຍເຫຼືອໃຫ້ເຂົາເປັນສາວປະເພດສອງ, ຊ່ວຍເຫຼືອໃຫ້ເຂົາຮູ້ວ່າເຮັດແນວໃດໃຫ້ເຂົາມີຄວາມຮູ້ສຶກວ່າເວລາໄປໂຮງຮຽນແລ້ວໃຫ້ຮູ້ສຶກມີຄວາມປອດໄພ, ໄປແລ້ວຈະບໍ່ຖືກໃຜເຮັດຫຍັງໃສ່. ອັນນີ້ຄິດວ່າເປັນສິ່ງທີ່ສຳຄັນທີ່ວ່າທາງຂະແໜງການສຶກສາເຮົາຄວນຈະໄດ້ເອົາໃຈໃສ່ເນາະ. ແລະ ອັນທີສອງຕໍ່ມາກໍຄືເວົ້າເລື່ອງສຸຂະພາບ. ສຸຂະພາບນີ້ກໍເປັນສິ່ງທີ່ສຳຄັນ, ສຳຄັນກັບທຸກຄົນໝົດ, ບໍ່ວ່າຊິເປັນສາວປະເພດສອງ ຫຼືວ່າຄົນທີ່ເພດຍິງເພດຊາຍແທ້ໆກໍຕາມ. ສຳຄັນຢູ່ໝ່ອງໃດ? ເພາະວ່າສ່ວນຫຼາຍສາວປະເພດສອງ ເວລາເຕີບໃຫຍ່ຂຶ້ນມາ ຫຼືວ່າແຕກບ່າວແຕກສາວນີ້ ເຂົາກໍຈະມີການເອີ້ນວ່າຫຍັງເກາະ ກິນຮໍໂມນ, ເທກຮໍໂມນຫຍັງຕ່າງໆ ເພື່ອປັບຮໍໂມນໃນຮ່າງກາຍຕົວເອງ. ແລະ ສິ່ງເຫຼົ່ານີ້ຫັ້ນເນາະ ເປັນສິ່ງທີ່ຄວນເອົາໃຈໃສ່ທີ່ສຸດ, ເພາະວ່າຖ້າຫາກວ່າກິນບໍ່ຖືກວິທີທາງ, ຖ້າຫາກວ່າເຂົາຫາກໄປຫາແຕ່ຊິກິນຫັ້ນນະ ມັນກໍຈະເປັນອັນຕະລາຍ, ມັນຈະມີການກະທົບກະເທືອນຕັບໄຕຫຍັງກໍວ່າໄປເນາະ. ເພາະສະນັ້ນ ຖ້າຫາກວ່າໃນຂະແໜງການສຶກສາ ຖ້າຫາກວ່າມີຊ່ຽວຊານ ຫຼືວ່າມີຜູ້ໃດ ຫຼືວ່າມີພາກສ່ວນໃດໃຫ້ຄຳແນະນຳໃຫ້ແກ່ເຂົາເຈົ້າ, ເຂົາເຈົ້າກໍຈະ ຄືຂ້າພະເຈົ້າເອງເນາະ ທີ່ໄປຮຽນຢູ່ປໍຕູເກາ ກໍອາດຍ້ອນຄວາມໂຊກດີທີ່ຂ້າພະເຈົ້າໄດ້ໄປ ແລະ ຂ້າພະເຈົ້າຕັດສິນໃຈ ເອີ້ນວ່າ ທຳການປ່ຽນແປງຮ່າງກາຍຕົວເອງໃນຕອນນັ້ນ ແລະ ຂ້າພະເຈົ້າກໍຜ່ານ ນັບຕັ້ງແຕ່ການໃຫ້ຄຳປຶກສາຈາກຈິດຕະແພດໃນແຕ່ທຸກໆ 2 ເດືອນ ແລະ ຜ່ານຈິດຕະແພດ ຈັ່ງໄດ້ໄປຫາແພດຜູ້ທີ່ໃຫ້ຄຳປຶກສາເລື່ອງການເທກຮໍໂມນ, ການບລັອກຮໍໂມນຫຍັງຕ່າງໆ ແລະ ຂ້າພະເຈົ້າກໍຜ່ານຂະບວນການຈົນຮອດໄລຍະເວລາໄດ້ 2 ປີ ຈັ່ງເພິ່ນຈັ່ງເຮັດໜັງສືເຊັນອະນຸມັດໃຫ້ຂ້າພະເຈົ້າປ່ຽນແປງຮ່າງກາຍຕົວເອງ ຄືການຜ່າຕັດເສີມໜ້າອົກ ແລະ ການຜ່າຕັດແປງເພດທຸກຢ່າງໝົດເລີຍ. ແລະ ຖ້າວ່າເຮັດແນວນີ້ ຖ້າວ່າເຮັດໄດ້ຕາມຂະບວນການແບບຊີ້ ສາວປະເພດສອງກໍຈະບໍ່ມີຄວາມທີ່ເອີ້ນວ່າຫຍັງເກາະ ຄິດຜິດ ຫຼືວ່າຄິດນ້ອຍໃຈ ຫຼືວ່າຄິດທີ່ຢາກກັບຄືນໄປ ເພາະວ່າການທີ່ເຮົາຕັດສິນໃຈປ່ຽນແປງຕົວເອງຫັ້ນ ມັນເປັນຄືກັບມີແຕ່ປີ້ໄປ ບໍ່ມີປີ້ກັບ. ເພາະສະນັ້ນແລ້ວ ຄວນຈະໄດ້ມີການໃຫ້ຄຳປຶກສາຫາລືແກ່ເຂົາ ເພື່ອຈະໃຫ້ເຂົາດູແລສຸຂະພາບໃຫ້ມັນຖືກຕ້ອງ ແລະ ເຂົາກໍຊິບໍ່ມີຄວາມສ່ຽງໃນການທີ່ຈະອາດຈະເປັນມະເຮັງຕັບບໍ ຫຼືຫຍັງຕ່າງໆ ເພາະວ່າກິນຮໍໂມນ ຫຼືວ່າກິນຢາທີ່ມັນບໍ່ຖືກຕ້ອງ. ອັນນີ້ແມ່ນສິ່ງຫົວຂໍ້ທີສອງທີ່ຂ້າພະເຈົ້າຢາກເວົ້າ. ແລະ ຕົວທີສາມແມ່ນເວົ້າເລື່ອງໂອກາດໃນການຊອກຫາວຽກເຮັດງານທຳເນາະ. ເພາະວ່າບັນຫາເຫຼົ່ານີ້ ບັນດາທ່ານກໍອາດຊິຮູ້ແລ້ວວ່າ ບໍ່ວ່າສະເພາະແຕ່ເພດຍິງ ແລະ ເພດຊາຍກໍຍາກຢູ່ແລ້ວ. ເດັກນ້ອຍ ໄວລຸ້ນ ໄວໜຸ່ມລຸ້ນໃໝ່ທີ່ເກີດຂຶ້ນມາ ທີ່ຮຽນຈົບ ສ່ວນຫຼາຍແມ່ນເຂົາຈະຫາເຮັດວຽກງານທຳນີ້ແມ່ນຈະຍາກ. ແຕ່ສຳລັບສາວປະເພດສອງແມ່ນຍາກສອງເທົ່າສາມເທົ່າ. ເຖົ້າ. ຍ້ອນຫຍັງ? ຍ້ອນເພາະພຽງແຕ່ວ່າຄວາມເປັນເພດຂອງເຂົາຫັ້ນບໍ່ໄດ້ຖືກຍອມຮັບຈາກສັງຄົມເທົ່າທີ່ຄວນ. ຖາມວ່າຜິດບໍ່? ຖາມວ່າເຂົາຖືກອີ່ຫຍັງບໍ່ໃນບ້ານເຮົາ? ຂ້າພະເຈົ້າກໍ ສິ່ງໜຶ່ງທີ່ດີ ທີ່ເປັນຈຸດດີກໍຕໍ່ໃນປະເທດລາວເຮົາກໍຄືວ່າ ຂ້າພະເຈົ້າຢູ່ໄດ້ ບໍ່ຄືກັບບັນດາປະເທດ ບໍ່ແມ່ນວ່າເຮົາສົມທຽບເນາະ ບໍ່ຄືກັບບ່ອນອື່ນທີ່ວ່າມັນມີຄົນທີ່ວ່າບໍ່ມັກສາວປະເພດສອງ ເຂົາກໍສາມາດຊິຂ້າບໍ່ ຊິຕີບໍ່ ແຕ່ວ່າຢູ່ບ້ານເຮົານີ້ ຂ້າພະເຈົ້າຍັງບໍ່ເຄີຍເຫັນແບບນັ້ນເນາະ ແລະ ຂ້າພະເຈົ້າກໍບໍ່ມີຄວາມທີ່ວ່າ ຂ້າພະເຈົ້າຮູ້ສຶກມີຄວາມປອດໄພທີ່ຢູ່ໃນປະເທດຊາດຕົວເອງ. ແຕ່ຂ້າພະເຈົ້າ ເຖິງຂັ້ນວ່າຂ້າພະເຈົ້າຈະຈົບປະລິນຍາເອກ ຂ້າພະເຈົ້າກໍຄິດວ່າມັນມີບາງຄວາມຮູ້ສຶກ ມີບາງຕອນທີ່ເຮັດໃຫ້ຂ້າພະເຈົ້າຄິດວ່າຂ້າພະເຈົ້າກໍຊອກວຽກນີ້ກໍຍາກຄືກັນ. ແລະ ອັນນີ້ເປັນສາມຢ່າງ ເປັນສາມຫົວຂໍ້ທີ່ຂ້າພະເຈົ້າຢາກນຳມາແບ່ງປັນເນາະ ແລະ ໃຫ້ພາກສ່ວນທີ່ກ່ຽວຂ້ອງຫັ້ນໄດ້ເອົາໃຈໃສ່ຄຳນຶງເບິ່ງວ່າ ເຮັດແນວໃດເຮົາຊິແກ້ໄຂບັນຫາໂຕນີ້ໄດ້ ແລະ ເຮັດໃຫ້ທຸກຄົນ ຫຼືວ່າທີ່ຖືກລູກໃຜກໍຕາມເນາະ ເພາະວ່າຂ້າພະເຈົ້າຄິດວ່າ ບໍ່ມີໃຜດອກຢາກໃຫ້ລູກຕົວເອງຖືກປະຕິເສດ, ບໍ່ມີໃຜດອກຢາກໃຫ້ລູກຕົວເອງຖືກໄປໂຮງຮຽນແລ້ວຖືກໝູ່ເວົ້າຂວັນ ແລະ ຫຼືບໍ່ຢາກມີໃຜດອກທີ່ຢາກໃຫ້ລູກຕົວເອງຕ້ອງມາກິນ ເອີ້ນວ່າຢາ ຫຼືວ່າກິນຮໍໂມນທີ່ບໍ່ຖືກຕາມຫຼັກການ ແລະ ບໍ່ມີການແນະນຳ ແລະ ຕ້ອງມາສູນເສຍ ເອີ້ນວ່າສຸຂະພາບ ຫຼືວ່າເຖິງຂັ້ນເສຍຊີວິດ ແລະ ຫຼືບໍ່ຢາກມີໃຜດອກທີ່ຢາກໃຫ້ລູກຕົວເອງບໍ່ມີວຽກເຮັດງານທຳ. ອັນນີ້ຂ້າພະເຈົ້າຂໍແບ່ງປັນ ແລະ ເອົາໄວ້ເນາະ ເພື່ອວ່າ ເຮັດແນວໃດວ່າບັນຫາເຫຼົ່ານີ້ມັນຈະປັບປຸງໃຫ້ດີຂຶ້ນ ແລະ ສັງຄົມເຮົາກໍຈະມີຄວາມ ເອີ້ນວ່າ ຈະຖືກເອີ້ນວ່າ inclusive society, no one left behind and nothing about us without us or nothing about them without them. ຂ້າພະເຈົ້າຢາກໃຫ້ສັງຄົມລາວໄດ້ຖືກເອີ້ນແບບນີ້ເນາະ ແລະ ກໍເມື່ອວ່າທີ່ຈະເອີ້ນໄດ້ແບບນີ້ຫັ້ນ ກໍຕ້ອງໄດ້ມີຫຼາຍພາກສ່ວນຊ່ວຍເຫຼືອເຊິ່ງກັນແລະກັນ ແລະ ມື້ນີ້ຂ້າພະເຈົ້າກໍ ສຸດທ້າຍນີ້ຂ້າພະເຈົ້າກໍຂໍສະແດງຄວາມຂອບອົກຂອບໃຈທາງ Proud to be Us ອີກເທື່ອໜຶ່ງ ທີ່ໃຫ້ຂ້າພະເຈົ້າໄດ້ມີໂອກາດໄດ້ມາເວົ້າ ແລະ ກະທັງທຸກພາກສ່ວນທີ່ໄດ້ມີການປະກອບສ່ວນ ຫຼືວ່າຊ່ວຍເຫຼືອເຊິ່ງກັນແລະກັນ ແລະ ເຮັດໃຫ້ມື້ນີ້ເກີດຂຶ້ນນີ້ ແລະ ຂ້າພະເຈົ້າກໍມີຄວາມພາກພູມໃຈ ແລະ ຂໍຖືເປັນກຽດຕົວແທນຂອງບັນດາກຸ່ມຄົນຫຼາກຫຼາຍທາງເພດ ແລະ ໂດຍສະເພາະແມ່ນສາວປະເພດສອງ. ຂ້າພະເຈົ້າຂໍອວຍໄຊໃຫ້ພອນບັນດາທ່ານ ຈົ່ງມີສຸຂະພາບເຂັ້ມແຂງ ປະສົບຜົນສຳເລັດໃນໜ້າທີ່ການງານ. ຂໍຂອບໃຈ.